ໃຫ້ຫຼວງພໍ່ຊິທົນລະເດີ ນີ້ເດີ ເອື້ອຍດອກຈັນເນາະ ເອື້ອຍດອກຈັນເນາະ. ເອົາ ໃຫ້ພອນເພິ່ນເລີຍ ໃຫ້ພອນເດີ ຮັບພອນເດີ ເອື້ອຍດອກຈັນເດີ. ຍະຖາ ວາລິວະຫາ ປູຣາ ປະລິນຕຸ ຕິນັງ ເປຕານັງ ອຸປະກຳປະຕິ ອິຊິຕັງ ປັດຈິຕັງ ຕຸມຫັງ ຄິເມ ສັນຕຸ ນິຈຈະປາຈັນໂຕ ປະລະໂສ ຍະຖາ ຕິລະໂສ ຍະຖາ ສັບພີຕິໂຍ ວິວັດຈັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ໃຫ້ບຸນຄ້ຳ ບຸນຍູ້ ບຸນຊູ ບຸນສົ່ງເດີ ບັດໃຫ້ເຈົ້າລ່ຳເຈົ້າລວຍ ໃຫ້ຄວາມເຈັບໄດ້ ຄວາມໄຂ້ຢ່າມີ ໃຫ້ພ້ອມຄອບພ້ອມຄົວ ໃຫ້ຫາເງິນຫາຄຳໄດ້ຕະຫຼອດເດີ ບັດມາຊ່ອຍຍາພໍ່ສີທົນແດ່. ໄປແຍ່ໄຂ່ມົດແດງ. ໂດຍ. ໄດ້ເທື່ອລະຫຼາຍບໍ່ໄປ? ກໍໄດ້ສາມໝົກສີ່ໝົກ ແລ້ວກໍຂໍໃນແຖວບ້ານນີ້ແຫຼະ. ເຈົ້າໄປຂໍເຂົ້າມາ. ໂດຍ. ຊື້ແປ້ງນົວແດ່ ພິກແດ່. ໂດຍ. ປ່ຽນເຂົ້າກິນແດ່. ໂດຍ. ຈັ່ງພໍເຈົ້າຈັ່ງບໍ່ຄ່ອຍຢູ່ເຮືອນເນາະ. ກະບໍ່ຄ່ອຍຢູ່ເຮືອນ ບໍ່ມີເດ້. ຈັກຄົນກິນນຳເຈົ້າບາດນະ? ກະ ຮະ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກໍໄດ້ ຫຼັງຈາກທີ່ໄປຖາມຂ່າວທ່ານໝໍ ເຮົາກໍມາຫາຫຼວງພໍ່ສີທົນ ມາຢ້ຽມຢາມຖາມຂ່າວທາງນີ້ ມາເປັນສະພານບຸນໃຫ້ທາງເອື້ອຍດອກຈັນ ພີ່ນ້ອງເອີຍ ຢູ່ຝັ່ງໄທພຸ້ນລະ ເອື້ອຍດອກຈັນ ສະໝຸດຄວາມ ພີ່ນ້ອງເອີຍ ເພິ່ນໄດ້ທຳບຸນເຂົ້າມາເຮັດປະຕູໂຂງນີ້ລະ ພີ່ນ້ອງເອີຍ. ນີ້ເດ້ ເຂົ້າມາກໍໄດ້ຕອນແລງແລ້ວມື້ນີ້ ມາກະຄືເສົາຍັງກອງເລຍລະດາດຢູ່ ພີ່ນ້ອງເອີຍ ເສົາວັດຕູໂຂງນີ້. ເຮົາໄປຫາຫຼວງພໍ່ເພິ່ນກໍຢູ່ຢູ່ຫັ້ນເດ້ ເຮົາລົດເຮົາກໍຈອດຢູ່ພຸ້ນ ແລ້ວເຮົາຍ່າງມາຍ່າງທາງນີ້ເບິ່ງເນາະ. ເດີພີ່ນ້ອງ ແຜ່ບຸນນຳກັນ ຖ້າເກີດວ່າທ່ານໃດຢາກທຳບຸນທຳກຸສົນ ສ້າງວັດປະຕູໂຂງ ຜ່ານບ່າວບອດກໍໄດ້ ເພາະວ່າບ່າວບອດກໍເປັນສະພານບຸນໃຫ້ ພີ່ນ້ອງເອີຍ ເອົາມາສົ່ງໃຫ້ຫຼວງພໍ່ສີທົນເປັນຜູ້ກຳ ເງິນກໍບໍ່ໄດ້ຕົກເຮ່ຍເສຍຫາຍໄປໃສ ພີ່ນ້ອງເອີຍ. ນັ້ນເດ້ ເງິນທີ່ທຳບຸນຕອນນັ້ນກໍໄດ້ຖັງຫຼາຍສີເຕີບ ພີ່ນ້ອງເອີຍ ລາວກໍຊື້ ເພິ່ນກໍຊື້ອັນສີມາທາກຳແພງວັດ ແຕ່ວ່າເພິ່ນຊິຍົກປະຕູຂັງໂຂງ ພີ່ນ້ອງເອີຍ ຈັກມື້ໃດເພິ່ນຊິຍົກ ໄປຄຸຍກັບ ຫຼືວ່າໄປຖາມຫຼວງພໍ່ກັນເລີຍ ພີ່ນ້ອງເອີຍ ຫຼວງພໍ່ສີທົນ ເພິ່ນກໍຢູ່ເທິງນີ້ແຫຼະ. ໄປ ຂຶ້ນກັນເລີຍ. ໂອ້ ເຫຼັກກະປູ ພີ່ນ້ອງເອີຍ ທາງຂຶ້ນວັດເດ້ນີ້. ເຂົາສ້ອຍໄມ້ອີກພຸ້ນ ສຽງດັງເອຶດທຶກຢູ່ ພີ່ນ້ອງເອີຍ. ອັນນີ້ຫຼວງພໍ່ເພິ່ນກໍນະມັດສະການຫຼວງພໍ່. ແຕ່ບໍ່ໄດ້ເຫັນກັນແຕ່ດົນແລ້ວເນາະ. ແຕ່ເຊັ່ນແລ້ວຍັງວ່າ ບໍ່ໄດ້ເຫັນແຕ່ເຊັ່ນແລ້ວ ບໍ່ເຫັນມາວ່າ ຂອງສະໝ້ອຍສະໝ້ອຍ ໄປທາງໃດເນາະ. ຍາກຫຼາຍອັນຫຼາຍຢ່າງ ອັນເດືອນໜຶ່ງແລ້ວບໍ່ໄດ້ເຫັນກັນ. ແມ່ນໆ ຍາກນຳທ່ານໝໍ. ໂອ້ຍ ນັ້ນແຫຼະ ຂ້ອຍຍັງເວົ້າຢູ່ ທ່ານໝໍເລີຍ. ດວງບໍ່ຮັບລະ ດວງບໍ່ຮັບແລ້ວ ຂອງມັນ ລາວໂຊໂຕແຕ່ເຊັ່ນແລ້ວ ຂອງລາວມີໜຽວມີຫຍັງແຕ່ເຊັ່ນແລ້ວລະ ພໍດີໄປຕື່ມ ເພີ່ມເຕີມຊ້ຳ ເພີ່ມເຕີມຊ້ຳ ແລ້ວໂຍຍາກແລ້ວບາດນີ້ ເວົ້າໃນລາຍການວ່າ ປາເປ່ງປາເປື່ອຍ ຂ້ອຍແຂງງົກງົກມື້ຊືນນະ ປາເປື່ອຍ ໂອ້ຍ ຂ້ອຍບໍ່ເຂົ້າເບິ່ງແລ້ວນະ ປາເປື່ອຍດຽວນີ້. ແລ້ວອັນຫຼວງພໍ່ໄດ້ໄປຢ້ຽມເພິ່ນຢູ່ບໍ່? ໄປ ຂ້ອຍວ່າຊິເຂົ້າໄປຢ້ຽມລາວປາເປື່ອຍ ຂ້ອຍເລີຍອາຍ. ວ່າຊິອາຍແລ້ວ ລາວເພິ່ນບໍ່ໃສ່ສົ້ງ ໄມ່ໃສ່ສົ້ງຊິຫຍັງ ປາເປື່ອຍຄານຢູ່ແຖວນັ້ນແຫຼະ. ບາດນັ້ນເຮັດຕີໂອ້ຍ ບາດນີ້ເຂົານຸ່ງສົ້ງນຸ່ງໃຫ້ຫຍັງ ບາດຕີໂອ້ຍຕີຫຍັງ ໃຫ້ເຂົາຄັ້ນເຂົາຫຍັງໃຫ້ ພໍໃຫ້ມີແຮງໃຈລາວຫັ້ນແຫຼະ. ຢາກໃຫ້ແມ່ຍິງຈັບ ແມ່ຍິງບາຍມາ ຮ້ອງຈັ່ງຄ້າງ ໂອ້ຍ ແຕ່ວ່າບໍ່ເປັນນີ້ ບໍ່ເຂົ້າດອກວ່າ ວ່າຊິເຂົ້າໄປຢ້ຽມເພິ່ນຢູ່ດອກ ເຫັນປາເປື່ອຍ ລາວບໍ່ມັກໃສ່ເຄື່ອງເນາະ. ເອີ ເປັນໃດຫຼວງພໍ່ ອັນ ມື້ໃດຊິຍໍປະຕູໂຂງ? ວ່າບອກວ່າອັນສິ້ນເດືອນນີ້ ອັນບໍ່ ອັນພາກບົ່ງ 10 ປາຍວັນນີ້ແຫຼະ ປະມານ 10 ເອີ ຂອງຍັງຍາກແຈກເດ້ ແຈກຢູ່ບ້ານນ້ອຍແດ່ ມື້ອື່ນຫອກຕົ້ມຢູ່ບ້ານນ້ອຍນີ້ ແຈກຢູ່ບ້ານນ້ອຍເຂົາວ່ານະ ບຸນແຈກ ເອີ ບຸນແຈກ ຫາກເລີກດອງກໍເລີກດອງ ເລີກແຈກຢູ່ບ້ານນ້ອຍ ສາມສີ່ງານບ້ານນ້ອຍນີ້ ບັດນີ້ແຈກຕໍ່ອີກ ບັດແຈກຕໍ່ແລ້ວ ເຂົາເວົ້າຂອງເຈົ້າ ລຸງຈານເວົ້າຂອງເຈົ້ານີ້ວ່າ ຊິໄປຜ່າໄມ້ ຜ່າຂາວ ຜ່າຫຍັງມັນ ບັດກັບແມ່ແກ້ວ ອໍ ແກ້ວຊິໄປຜ່າໄມ້ຜ່າຫຍັງເດ້ຊັ້ນນະ ແຕ່ວ່າຕຽມເງິນຕຽມຫຍັງໄວ້ ຜ່າໄມ້ຜ່າຫຍັງນະ. ໂອ້ ແຜ່ປັດໄຈ ເອີ ແຜ່ປັດໄຈ ຕຽມມາເຮັດນີ້ໄດ້ຫຼາຍເຕີບແລ້ວບໍ່? ຫາກັນໄດ້ລ້ານໜຶ່ງ ແຜ່ໃນບ້ານນີ້ ເຂົາຕໍ່ຍອດຕໍ່ດວງນະ ມື້ວັນສິນວັນພອນ ທາງໄດ້ລ້ານໜຶ່ງ. ໂອ້ ແບບວັນສິນວັນຫຍັງ ເອີ ຄົນລົງຕັກບາດລະ ເຂົາເຈົ້າຕໍ່ຍອດ ເອີ ເອີ ຕໍ່ຍອດ ພໍໄດ້ຈ້າງຊື້ນ້ຳຈຸນ້ຳມັນເຂົາໃສ່ ຜ່າໄມ້ມານະ. ອໍ ຜ່າໄມ້ມາ ຄືມັນຂາວມັນເນາະ ພໍລຽບຮ້ອຍແລ້ວຊິຍໍບາດນີ້ ຍໍແລ້ວໃຫ້ເຈົ້າທ່ານມາຊ່ວຍບາດນີ້. ອໍ ມາຊ່ວຍ ຊິຍໍຂຶ້ນໄວ້ເນາະ ເອີ ແລ້ວກໍໃຜມີຈິດໃຈສັດທາລະ ຕໍ່ຍອດຕໍ່ຂຶ້ນໄປເລື້ອຍໆ ທຸກສິນທຸກອັນນັ້ນເນາະ. ເອີ ເອີ ທຸກສິນຂຶ້ນເລື້ອຍໆນະ. ແມ່ນວ່າວັນສິນວັນພະ ຄົນລົງມາຕັກບາດລະ ເຂົາເຈົ້າຕໍ່ຍອດ. ເອີ ຜູ້ 10 ຜູ້ 5 ຜູ້ 10 ຜູ້ 5 ຜູ້ 20 ຜູ້ 20 ພັນ ເອີ ແສນກໍມີ ມີນະ. ອໍ ໂດຍໆ ພໍໄດ້ນີ້ນະ ພໍໄດ້ອັນຊື້ນ້ຳຈຸນ້ຳມັນ ຜ່າໄມ້ມາແລ້ວ ເຮັດປະຕູໂຂງແລ້ວ. ມານີ້ກະຂ້ານ້ອຍມີຜູ້ອັນບໍລິຈາກມາຢູ່ໃດ໋. ເອີ ດີເລີຍ 1,000 ບາດ. ໂອ້ ດີໆ ຊົມເຊີຍ ຊົມເຊີຍ ແຕ່ວ່າມາຊ່ອຍຍາພໍ່ຊອດແດ່ ໃຜມີຈິດໃຈສັດທາມາຊ່ອຍຍາພໍ່ຊອດເດີ. ຍາພໍ່ ເຮັດປະຕູໂຂງບ້ານ ສີທົນ. ເອີ ຍາພໍ່ສີທົນ ເຮັດປະຕູໂຂງບ້ານສີບຸນເຮືອງ ບ້ານໂພນສະຫວ່າງໃຫຍ່. ວັດສີບຸນເຮືອງ. ເອີ ວັດສີບຸນເຮືອງ ວັດໂພນສະຫວ່າງໃຫຍ່. ໂດຍ ເນາະ ເຂົາເປັນຊົນເຜົ່າລາວເທິງ ວັດໂພນສະຫວ່າງ ວັດສີບຸນເຮືອງ ເມືອງອຸທຸມພອນ ແຂວງສະຫວັນນະເຂດ. ຍາພໍ່ສີທົນເປັນເຈົ້າອາວາດຢູ່ນີ້. ເງິນອັນນີ້ 1,000 ບາດນີ້ເດ້. ໂອ້ ເອີ ໃໝ່ໃໝ່ໆເລີຍ ເອົາ 1,000 ບາດເລີຍ ເນາະ 1,000 ບາດເລີຍນີ້ ເນາະ. ເອີ ລະ ຜູ້ນີ້ລະເພິ່ນຢູ່ອັນຝັ່ງໄທຕອນນີ້ລະ ຜູ້ເພິ່ນເຄີຍບໍລິຈາກມາແດ່ແລ້ວ ເພິ່ນຊື່ວ່າເອື້ອຍດອກຈັນ ສະໝຸດຄວາມ. ເອື້ອຍດອກຈັນເນາະ. ໂດຍ ບໍ່ໄດ້ເອົາມິກຈົດໄວ້ເນາະ ເອົາມິກຈົດໄວ້ກ່ອນເດີ. ໂດຍ ໂດຍ ເອົາມິກກ່ອນເດີ. ໂດຍ ຈົດໄວ້ເດ້ ຄືເພິ່ນ ຈົດໄວ້. ເອີ ແຕ່ວ່າມັນເປັນແບບນີ້ພີ່ນ້ອງເອີຍ ບໍລິຈາກມາເຮັດວັດປະຕູ ຖ້າທ່ານໃດຢາກບໍລິຈາກກະ ບໍ່ບັດຍິນດີ ຜູ້ລະແສນ ສອງແສນ ສາມແສນ ສີ່ແສນ ຫ້າແສນກໍໄດ້ ຄົນລາວເຮົານີ້ ເພາະວ່າຖ້າບໍລິຈາກເຂົ້າມາຫຼາຍໆເນາະ ລະບອກຊື່ສຽງບໍ່ບັດ ບອກຈຸດຢູ່ ລະບໍ່ບັດຊິຈົດໆໆໄວ້ ຊື່ແຕ່ລະຄົນ ຜູ້ນັ້ນ ຜູ້ນັ້ນ ເທົ່ານັ້ນ ເທົ່ານັ້ນ ລະທາງບໍ່ບັດນີ້ຊິເອົາມາມອບໃຫ້ຫຼວງພໍ່ສີທົນເພິ່ນ ພີ່ນ້ອງເອີຍ ລະໃຫ້ຫຼວງພໍ່ສີທົນອ່ານຊື່ແຕ່ລະຄົນໃຫ້ຟັງອອກອາກາດອີກທີໜຶ່ງ ລະເງິນກໍບໍ່ໄດ້ຕົກເຫ່ຍເສຍຫາຍໄປໃສ. ຂ້ານ້ອຍຈົດໃຫ້ເລີຍເດີ. ເອີ ຈົດໂລດ. ເອື້ອຍດອກຈັນ ມີຈິດໃຈ 1,000 ບາດ. ເອື້ອຍດອກຈັນ. ສະໝຸດຄວາມ ບໍລິຈາກ 1,000 ບາດ. ໜ່ວຍ 10 100 ພັນ 1,000 ອ້າວ ໃຫ້ຫຼວງພໍ່ສີທົນລະເດີ ນີ້ເດີ ເອີ ເອື້ອຍດອກຈັນເນາະ ເອື້ອຍດອກຈັນເນາະ. ເອົາ ໃຫ້ພອນເພິ່ນເລີຍ ໃຫ້ພອນເດີ ຮັບພອນເດີ ເອື້ອຍດອກຈັນເດີ. ຍະຖາ ວາລິວະຫາ ປູຣາ ປູເຣນຕຸ ຕິນັງ ເປຕານັງ ອຸປະກຳປັນຕິ ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດຈັນຕຸ ນີສະປາຈັນໂທ ປະລະໂສ ຍະຖາ ທີລະໂສ ຍະຖາ ສັບພີຕິໂຍ ວິວັດຈັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ໃຫ້ບຸນຄ້ຳບຸນຍູ້ບຸນຊູບຸນສົ່ງເດີ ບັດໃຫ້ເຈົ້າລ່ຳເຈົ້າລວຍ ໃຫ້ຄວາມເຈັບໄດ້ຄວາມໄຂ້ຢ່າມີ ໃຫ້ພ້ອມຄອບຄົວ ໃຫ້ຫາເງິນຫາຄຳໄດ້ຕະຫຼອດເດີ ບັດມາຊ່ອຍຍາພໍ່ສີທົນແດ່. ສ້າງວັດຄົງ ບ້ານຫຍັງ ສີບຸນເຮືອງເນາະ ວັດສີບຸນເຮືອງ ວັດສີບຸນເຮືອງ ບ້ານໂພນສະຫວ່າງໃຫຍ່ ເມືອງພອນ ແຂວງສະຫວັນນະເຂດເນາະ. ໂດຍ ສາທຸ ເຈົ້າທານໄປຫຼາຍໆມາ ເຈົ້າທານເຊົ້າຫຼາຍເຂົ້າມື້ແລງເດີ ເຈົ້າຢູ່ດີມີແຮງ ແບບມ້ຽນພານມານບຽດໄດ້ບາດ ພ້ອມຄອບຄົວໃຫ້ຢູ່ດີມີແຮງ ສາທຸ ຈະເລີນພອນໃນສິນໃນທຳເດີ ເອີຍເດີ ສາທຸ ໃຫ້ ເປັນເງິນກີບລາວເຮົາກໍຊິຕົກຢູ່ 625,000 ເອີ 625,000 ເນາະ ດຽວນີ້ ໂດຍ ແມ່ນລະ ດຽວນີ້ ບໍ່ໄດ້ຕົກເຮ່ຍເສຍຫາຍໄປທາງໃດດອກ ສ້າງວັດຄົງ ພໍໄດ້ຊື້ນ້ຳຈຸນ້ຳມັນໃສ່ເຂົາ ໂດຍ ອັນ ຜ້າໄມ້ຜ້າຕອກມາຍໍປະຕູໂຂງຫັ້ນແຫຼະ ບໍ່ໄດ້ຕົກເຮ່ຍເສຍຫາຍ ໃຫ້ໄດ້ບຸນຄ້ຳບຸນຍູ້ບຸນຊູບຸນຊົງນະ ເຈົ້າກໍໄດ້ໃຫ້ຢູ່ດີມີແຮງ ເອີ ເຈົ້າຮັ່ງເຈົ້າມີບາດນີ້ ໃຫ້ເຈົ້າກວ້າງເຈົ້າຂວາງບາດນີ້ ຄືບ່າວອອດນີ້ໃຫ້ລາວຢູ່ດີມີແຮງ ຄວາມເຈັບໄດ້ຄວາມໄຂ້ຢ່າຊິມີເດີບ່າວອອດເດີ ເຈົ້າຢູ່ດີມີແຮງບາດນີ້ ບຸນຄ້ຳບຸນຍູ້ບຸນຊູບຸນຊົງບາດນີ້ ໄປສະດວກ ເອີ ບ່າວບອດ ໃຫ້ໄປສະດວກມາສະດວກເດີບ່າວບອດເດີ ໂດຍ ພໍໄດ້ສ້າງໄດ້ສານຳຍາພໍ່ສີທົນ ວັດຈັນ ວັດສີບຸນເຮືອງເນາະ ໂດຍ ວັດສີບຸນເຮືອງ ໂພນສະຫວ່າງໃຫຍ່ ສາທຸ ຂໍແຜ່ອີກເທື່ອໜຶ່ງ ຖ້າເກີດວ່າທ່ານໃດຕ້ອງການບໍລິຈາກແຜ່ປັດຈຸປັດໄຈກໍຍິນດີເນາະ ແມ່ນລະ ປະມານນີ້ລະ ມື້ນີ້ກໍໄດ້ ພີ່ນ້ອງເອີຍ ມາເປັນສະພານບຸນໃຫ້ເອື້ອຍດອກຈັນ ຊິກັບແລ້ວບໍ່? ຊິກັບແລ້ວ ມັນຄ່ຳແລ້ວ ຫຼວງພໍ່ ອັນນີ້ເອົາຂອງກິນເມືອເດີ ຮະ? ໃຫ້ໄປຍັງນະ ກໍຈະຄົນ ຫຼວງພໍ່ຊິເອົາໃຫ້ຂ້ານ້ອຍບໍ່? ເອີ ເອົາແລ້ວບາດນີ້ພີ່ນ້ອງເອີຍ ມາວັດພັດໄດ້ຂອງກິນພ້ອມບາດນີ້ ໂອ້ ປາແຫ້ງມາແຕ່ໃສນີ້ຫຼວງພໍ່? ເຂົາລົງຈາກຫັ້ນເຊົ້າເດ້ ອັນວັນສິນເດ້ ເຊົ້ານີ້ນະ ແມ່ນແຫຼະ ແມ່ນແຫຼະ ວັນສິນມື້ເຊົ້າເດ້ ອໍ ຫໍ່ສົມນີ້ ຫໍ່ສົມນີ້ ເຂົາລົງຈາກຫັ້ນເຊົ້າແລ້ວ ນີ້ ແລ້ວຫຼວງພໍ່ຕາກໄວ້ ຕາກໄວ້ມື້ເຊົ້າແລ້ວ ອໍ ຄຸມື້ນີ້ອັນທ່ານໝໍມາກິນບໍ່ໄດ້ເດ້ເນາະ ບໍ່ໄດ້ ທ່ານໝໍກິນ ແລ້ວກໍທ່ານໝໍມາກິນ ແລ້ວກໍທ່ານໝໍມາກິນເດ້ ບັດນີ້ທ່ານໝໍອາລະວາດແລ້ວ ມັນແຮງເຮັດແລ້ວບາດນີ້ ອໍ ແຮງອ້ອຍ ແຮງອ້ອຍເຂົ້າແລ້ວ ປາກເກັ່ງປາເປື່ອຍແລ້ວ ອັນທ່ານໝໍ ເຮັດຫຍັງ ກ້ວຍຈັນມີຄົບເນາະ ມີຄົບໃຊ່ ເອີ ແມ່ນແຫຼະ ກ້ວຍຈັນ ເອີ ໄປຈົກໄວ້ມື້ເຊົ້າ ວ່າເຈົ້າຊິບໍ່ມານະ ຄັກແທ້ເດ້ຈັນ ບາດໜ້າກ່ອນ ໄດ້ແລ້ວລະມາຫຼວງພໍ່ ບາດໜ້າກ່ອນ ຈົວນ້ອຍເພິ່ນໄປໃສແລ້ວນີ້? ຈົວນ້ອຍຊິກແລ້ວ ຊິກປະແລ້ວ ບໍ່ໄດ້ຄອບຍາພໍ່ເລີຍ ຈັກຊິກຢູ່ໃສ ອໍ ເຫັນເຕັ້ນດົງໆຢູ່ກາງບ້ານ ເອີ ແຕ່ວ່າຊິກເນາະ ບ້ານ ໃຈເດີຫຼວງພໍ່ ເອີ ຢູ່ດີມີແຮງ ໂດຍໆ ໄປສະດວກມາສະດວກ ເອົາ ພີ່ນ້ອງເອີຍ ປະມານນີ້ລະ ເຮົາກໍໄດ້ຊິມາເປັນສະພານບຸນໃຫ້ ແລ້ວກໍເອົາຂອງກິນໄປພ້ອມ ບາດນີ້ເພິ່ນບໍ່ມີຜູ້ກິນ ປະໄວ້ກໍຊິຕົກເຮ່ຍຖິ້ມຊື່ເນາະ ພີ່ນ້ອງເອີຍ ໂອເຄ ເຮົາກໍຊິຂຶ້ນໄປພຸ້ນລະ ບາດນີ້ທາງບ້ານພຸ້ນລະ ຊິໄດ້ໄປແວ່ເບິ່ງທ່ານໝໍກ່ອນເມືອ ພີ່ນ້ອງເອີຍ ເນາະ ຫຼືວ່າອັນນີ້ ເຮົາຊິເອົາໄປແວ່ໃຫ້ສາວແຕງອ່ອນເນາະພີ່ນ້ອງ ຂອງວັດນີ້ພີ່ນ້ອງ ຄັກໄດ໋ນີ້ ເປັນຊີ້ນແຫ້ງ ຖົ່ວຈັກຈັ່ນ ສົ້ມປາເນາະ ເຮົາຊິໄປແວ່ໃຫ້ສາວແຕງອ່ອນດີກວ່າພີ່ນ້ອງ ອີ່ຕົນລາວ ໂອເຄພີ່ນ້ອງ ໄປຮອດເຮືອນສາວແຕງອ່ອນ ຊິຖ່າຍໃຫ້ເບິ່ງອີກເທື່ອໜຶ່ງ. ຫຼັງຈາກທີ່ເຮົາຂຶ້ນມາແຕ່ວັດກໍໄດ້ ມາແຕ່ຫາຫຼວງພໍ່ສີທົນ ໄປຫາສາວແຕງອ່ອນກໍບໍ່ເຫັນພີ່ນ້ອງເອີຍ ເລີຍມາຫາເອື້ອຍຕີເພິ່ນວ່ານະພີ່ນ້ອງເອີຍ ບໍ່ແມ່ນບໍ່ເຫັນດອກສາວແຕງອ່ອນ ລາວໄປຫຼິ້ນກັບບ້ານ ມາຫາເອື້ອຍຕີໄດ້ອາຫານແຫ້ງພີ່ນ້ອງເອີຍ ນັ້ນເດ້ ເປັນຊີ້ນແຫ້ງ ເປັນປາ ເປັນຫຍັງຕ່າງໆ ຕົ້ມຊີ້ນກໍມີ ປາແຫ້ງພີ່ນ້ອງ ເອົາມາໃຫ້ເອື້ອຍຕີກິນພີ່ນ້ອງເອີຍ ເທື່ອລາວກິນ ກໍຫຼວງພໍ່ສີທົນເພິ່ນໃຫ້ບ່າວບອດມາ ແລ້ວກໍບ່າວບອດເອົາມາໃຫ້ເອື້ອຍຕີຕໍ່ພີ່ນ້ອງເອີຍ ນັ້ນເດ້ ມາຫາກໍໄດ້ ເພິ່ນກໍນັ່ງຢູ່ ສະບາຍດີ. ສະບາຍດີ. ໂອ້ ນ້ອງກີ້ກໍຢູ່ມື້ນີ້ເນາະ ໂດຍ ເຈົ້າກໍຢູ່ ໝານໄດ໋ ເພື່ອຊິໄດ້ເຫັນເຈົ້າ ໂດຍ ບໍ່ຄ່ອຍຢູ່ເນາະ ຄຸມື້ນີ້ ເປັນຈັ່ງໃດ? ເອົ້າ ກິນບໍ່ອັນນີ້? ອາຫານແຫ້ງໄດ໋ ຊີ້ນແຫ້ງ ເປັນປາແຫ້ງ ເອົາ ຂອບໃຈ ຢ່າປະໃສ່ຂີ້ດິນ ຊິນັ້ນເອົາໄວ້ກິນແລງໄດ້ຫຼາຍເດ້ຫາ ອາຫານຫຼວງພໍ່ສີທົນເພິ່ນ ໂດຍ ເອົາໃຫ້ ໂດຍ ຂ້ອຍກໍເລີຍມາໃຫ້ເຈົ້າຕໍ່ ເພິ່ນໃຫ້ເອົາມາກິນ ເພິ່ນວ່າ ໂດຍ ຂ້ອຍພໍມີກິນຢູ່ຫັ້ນນະ ກໍເລີຍເອົາມາຕ້ອນເຈົ້າດີກວ່າ ໂດຍ ເປັນຈັ່ງໃດຄຸມື້ນີ້ເລື່ອງລາວ? ຄືວ່າບໍ່ຄ່ອຍຢູ່ເຮືອນຢູ່ຊານ? ກະໄປຫາແນວມາຂໍເຂົ້າຫຍັງແຫຼະ. ຮະ? ແຍ່ໄຂ່ມົດແດງກະໄປຂໍເຂົ້າມື້ນັ້ນກະໄດ້ ບໍ່ມີເຂົ້າກິນ. ເຂົ້າກິນເບິດ? ໂດຍ. ອັດຕະຂາດແຮງປານນັ້ນລະບໍ່ດຽວນີ້? ໂດຍ. ໄປແຍ່ໄຂ່ມົດແດງ? ໂດຍ. ໄດ້ເທື່ອລະຫຼາຍບໍ່ໄປ? ກໍໄດ້ສາມມົກສີ່ມົກ ແລ້ວກໍຂໍແດ່ແຖວບ້ານນີ້ແຫຼະ. ເຈົ້າໄປຂໍເຂົ້າມາ? ໂດຍ. ຊື້ແປ້ງນົວແດ່ ພິກແດ່? ໂດຍ. ປ່ຽນເຂົ້າກິນແດ່? ໂດຍ. ຈຳເພາະເຈົ້າຈັ່ງບໍ່ຄ່ອຍຢູ່ເຮືອນເນາະ? ກະບໍ່ຄ່ອຍຢູ່ເຮືອນ ບໍ່ມີເດ້. ຈັກຄົນກິນນຳເຈົ້າບາດນະ? ກະສາມສີ່ນີ້ແຫຼະ. ທັງແມ່ຕຸທາ ແລ້ວກໍລູກອີກ. ໂດຍ. ດຽວນີ້ນະ ເຂົ້າມານີ້ມີຫຼາຍບໍ່ດຽວນີ້? ກະມີກະໄດ້ແຫຼະ ມື້ອື່ນເຊົ້າສອງສາມຄາບແຫຼະ ບ່າວບັດເອີຍ. ແລ້ວກໍໄປຫາຕໍ່ອີກ? ໂດຍ. ໄປຫາສັກພັກໜຶ່ງກໍມັນມີສາມສີ່ຄາບ ແລ້ວກໍພັກຜ່ອນ ບໍ່ມີແລ້ວກໍໄປ. ມື້ນັ້ນກໍໄປຫາຜັກນ້ຳ ກໍໄດ້ສາມສີ່ມັດ ແລ້ວໄປຂໍໃນທາງໃຕ້ ແລ້ວເຂົາກໍໃຫ້ເປັນເຕັມກະຊາມແຫຼະ ເຕັມຄູ່ນ້ອຍ ບາງທີຄູ່ຄົນໃຫ້ກໍໄດ້. ອັດຕະຂາດເຕີບເນາະ. ໂດຍ. ແຕ່ຫຼາຍອີ່ຫຼີ. ຊ່ວງນີ້ມັນບໍ່ມີງານເຮັດເດ້. ຢູ່ອາກາດ ເຂົາຍັງບໍ່ໄດ້ຈ້າງເຮັດ ເສຍຫຍ້າເສຍຫຍັງ. ອາກາດ ຂ້ອຍຂີ່ລົດຊື່ ຂ້ອຍຍັງຊິເປັນລົມລະຮ້ອນ. ໂດຍ. ເຈົ້າເຮັດໃດຈັ່ງໄປເລາະໂຄກແຍ່ໄຂ່ມົດແດງໄດ້? ກໍບໍ່ໄປກໍບໍ່ໄດ້ກິນ. ຈັກຈັ່ນເດ້ ໄອ້ຕິດຢູ່ບໍ່? ກະໄປຕິດຄືນນີ້ກະລູກໄປຕິດກະໄດ້ 30 ໂຕກະກິນ ບ່າວບັດເອີຍ. ໄປຕິດກາງຄືນນະ? ໂດຍ. ມັນບໍ່ມີ ມັນບໍ່ຫຼາຍ. ຍັງບໍ່ຫຼາຍເນາະ. ໂດຍ. ໂອ້ ລູກກໍຫາພໍ່ລູກຫັ້ນບໍ່ມີ. ຫາໃຜກໍໄດ້ເນາະ ດີ້ນລົນ. ໂດຍ. ແລ້ວແມ່ຕຸທາເດ້ ເພິ່ນກິນເຂົ້າຫຍັງຄູ່ມື້ນີ້? ກິນເຂົ້າຫຍັງ ມື້ນີ້ກໍເອື້ອຍຕີໄປສອນ ແລ້ວກໍເອື້ອຍຕີໃຫ້ປາເຂັງສອງໂຕ. ນັ້ນນະ ເພິ່ນກິນເຂົ້າໜຽວຫຼືເຂົ້າເຈົ້າຫັ້ນນະ? ເຂົ້າເຈົ້າໝົດແລ້ວ ແລ້ວກິນເຂົ້າໜຽວ. ກິນເຂົ້າໜຽວນຳກັນ. ໂດຍ. ຕົ້ມກິນແລ້ວເນາະ. ໂດຍ. ແນວໃດ? ກໍຫຼາຍເຕີບຂອງເຮົາເລີຍເນາະ. ເອື້ອຍຕີກໍບໍ່ມີ ບໍ່ມີໃຜຫາຊ່ອຍ ເອື້ອຍຕີກະ ຜົວກໍບໍ່ມີເນາະ. ໂດຍ. ລູກກໍຍັງນ້ອຍຢູ່. ເອື້ອຍຕີຫົວແດງ ສາຍາ ພີ່ນ້ອງເອີຍ. ໂດຍ. ລຳບາກ ລຳບາກໃດ໋. ທຸກແຮງເນາະເຈົ້ານະ. ໂດຍ. ກວ່າໝູ່ເບິດໃນບ້ານນີ້. ໂດຍ. ຢ່າງນ້ອຍກໍມີເຂົ້າກິນຍັງໄຄເດ້ເນາະ. ໂດຍ. ມານີ້ໄດ້ໜຶ້ງແລ້ວບໍ່ເຂົ້ານີ້? ກະບໍ່ໄດ້ໜຶ້ງມື້ນີ້. ເຮັດບໍ່ໄດ້? ກະໜຶ້ງແຕ່ເຊົ້າ ແລ້ວກະເພື່ອຕອນແລງ. ບໍ່ມີເດ້ຈານ. ແລ້ວຊິກິນກັບຫຍັງບາດນີ້? ກະກິນກຸ້ງໜ້ອຍໜຶ່ງອັນນັ້ນແຫຼະ. ກິນກັບແຫ້ງ ຊີ້ນແຫ້ງນີ້ເດີ. ໂດຍ. ຂ້ອຍເອົາໃຫ້ແລ້ວຫັ້ນນະ. ໂດຍ. ຫຼາຍເຕີບນະ. ໂດຍ. ໂອ້ ອັນຕະລາຍເນາະ ເຮືອນກະເຊແລ້ວເຮືອນເນາະ. ໂດຍ. ອໍ ຕະ ນ້ອງເອີຍ ນ້ອງນາລີຈັກເຮັດຫຍັງອັນນະ. ນຸ່ງເສື້ອ. ແຕ່ລະມື້ເຈົ້າມອບໝາຍໃຫ້ໃຜດູແລອັນແມ່ຕຸທາຊະ? ເດັກນ້ອຍລູກເຮົານັ້ນແຫຼະ ນາລີແຫຼະ ນ້ອງນາລີແຫຼະ. ເຈົ້າ ອັນນີ້ບັດຜູ້ນີ້ບັດໄປຢູ່ເຮືອນແມ່ເຖົ້າ. ຢູ່ເຮືອນແມ່ເຈົ້າ. ໂດຍ. ບໍ່ໄດ້ຢູ່ນຳເຮົາ. ນ້ອງນາລີຢູ່ ນ້ອງນາລີແຫຼະປ້ອນເຂົ້າຄູ່ມື້ນີ້. ເຮົາໄປ ລູກເອີຍ ເບິ່ງແມ່ເຖົ້າເດີ ເຮົາໄປນັ້ນໄປນີ້ ໄປຫາຜັກອັນນັ້ນມາຂໍເຂົ້າ ບໍ່ມີເຂົ້າກິນ ແຕ່ເຂົາກໍຢູ່ແຫຼະ. ບໍ່ໄປບໍ່ມີ. ມັນບໍ່ຈັກແນວເຮັດເດ້ເນາະ. ໂດຍ. ຄັນຍາມດຳນາບັດໄປດຳ ຊ່ວງນີ້ຊ່ວງນັ້ນບັດໄດ້ກິນຢູ່ ເຂົາໝູ່ໃຫ້ 10 ສອບ. ຊ່ວງກ່ຽວເຂົ້າໝູ່ເພິ່ນເອົາໃຫ້ເນາະ. ໂດຍ. ໄປຊ່ອຍໝູ່. ໂດຍ. ບັດຊ່ວງນີ້ບັດໝົດແລ້ວ ຫາຫຍັງເຈົ້າກະເຫັນແຕ່ຫາຜັກໄຂ່ມົດແດງໄປຂໍ. ມັນມີເທົ່ານັ້ນແນວຫາເນາະ. ໂດຍ. ໄປຕັດອ້ອຍກໍບໍ່ມີຄູ່ມື້ນີ້. ໂດຍ. ບໍ່ມີ ໝົດແລ້ວ ອ້ອຍກໍໄດ້. ຂີ້ຊີກໍບໍ່ມີ. ໂດຍ. ຫາມື້ລະໜ້ອຍໄດ້ກະເນາະ. ໂດຍ. ຕະ ອັດຕະຂັດເຕີບໄດ໋ ຟັງເວົ້ານີ້ເນາະ. ແຕ່ລະມື້ລະເວັນດີ້ນລົນຫາເຂົ້າມາກິນ ຊິເວົ້າພຽງແຕ່ຫາເງິນເນາະ. ໂດຍ. ຍກໍສຸດຫຼາຍນຳແລ້ວເດີ ເພິ່ນເວົ້ານີ້. ໂດຍ. ມື້ນີ້ບໍ່ມີໃຜເຂົ້າມາຢ້ຽມບໍ່? ບໍ່. ນັ້ນບໍ່ຄ່ອຍເຫັນເຈົ້າ. ໂດຍ. ມື້ນັ້ນມີຜູ້ເລົ່າຢູ່ບໍ່ ຂ້ອຍມາຫາ? ມີແຫຼະ ຫາກບໍ່ໄດ້ຢູ່. ເຈົ້າຢູ່ ມື້ນັ້ນເຈົ້າລະ ໂດຍ ທ່ຽວໄປທ່ຽວມາຢູ່. ໂດຍ. ຂ້ອຍລະສຸກກຸ້ມຄຶດບາດນີ້. ໂດຍ. ບໍ່ເຫັນຈັກມື້ ມື້ນີ້ເປັນຫຍັງຈັ່ງຢູ່ຊະມື້ນີ້? ມື້ນີ້ກະຢູ່ ເພິ່ນອຶດແຕ່ນອນ ບ່າວບັດເອີຍ. ຮະ? ກິນດອງນ້ອງຊາຍໂລດ ອຶດແຕ່ນອນ ໂລດ ບໍ່ໄດ້ໄປ. ມື້ອື່ນກໍຄາອີກ ອັນນີ້ເຂົາຄາມາ ເຂົາມາຢ້ຽມເຮືອນແລ້ວບໍ່ໄດ້ໄປ. ມື້ອື່ນນະ? ໂດຍ. ໃຜມາຢ້ຽມເຮືອນ? ລູກຫຼານ ຫຼານໃພ້ແຫຼະມາຢ້ຽມ. ມາຂຶ້ນເຮືອນນະ? ໂດຍ. ກໍບໍ່ໄດ້ໄປ. ຮີດລາວເທິງອັດຕະຄັດອີ່ຫຼີເນາະ. ໂດຍ. ຂ້ອຍຍອມແຮງຮີດລາວເທິງນີ້. ໂດຍ. ຮີດ ສອງສາມມື້ບັດໄປອີກ ພໍໄດ້ເຂົ້າກິນ ສອງສາມມື້ໄດ້ໄປອີກ ແຍ່ໄຂ່ມົດແດງ ເພື່ອຊິແຍ່ໄດ້ໄຂ່ມົດແດງໄດ້ກະບໍ່ແມ່ນງ່າຍ ຈັກໄດ໋. ບໍ່ແມ່ນເລື່ອງງ່າຍໆເນາະ. ໂດຍ. ໄປບໍ່ມີເຂົ້າກິນ. ມື້ນັ້ນແມ່ເວົ້າວ່າ ຄືເຫັນບ່າວບອດ ລາວວ່າບ່າວບອດຕາມກົ້ນເຈົ້າຢູ່ ບັດມາບັດໄປອີກແຫຼະ ໄປແລ້ວ. ແມ່ເວົ້າວ່າ ຖາມວ່າ ເອື້ອຍຕີໄປໃສ? ເອື້ອຍຕີໄປເອົາໄຂ່ມົດແດງໄປຂໍເຂົ້າ ມາແຕ່ຂໍເຂົ້າໄປຊ້ອນ ບໍ່ໄດ້ຢູ່. ໄດ້ເຂົ້າແລ້ວຍັງກັບເຂົ້າເນາະ. ໂດຍ. ຍັງແນວກິນກັບ. ໂດຍ. ມັນກໍເລີຍເຮັດໃຫ້ຍາກໃນຫັ້ນລະເນາະ. ໂດຍ. ສັນແປ້ງນົວກໍຢູ່ນຳເຮົາ ບັກພິກແປ້ງນົວກໍໄດ້ ເຂົ້າກິນກໍໄດ້. ອັດຕະຄັດນະເນາະ. ໂດຍ. ຈັກແນວແມ່ຕູ້ທາເດ້ ເພິ່ນກໍຢູ່ດີມີແຮງຢູ່ບໍ່ຄຸມື້ນີ້? ກໍເພິ່ນແຕ່ປວດກົ້ນນັ້ນແຫຼະ ເພິ່ນກໍໄດ້ ບໍ່ຢາກແນວເຮັດເລີຍ ໃຊ້ຢາຫຍັງກໍບໍ່ຖືກ ໃຊ້ຢາກໍຍັງ ເພິ່ນກໍປວດກະເພາະເພິ່ນແຫຼະເນາະ. ແຕ່ຕະກີ້ແຕ່ກ່ອນ ໄປເບິ່ງໄປໝໍວ່າ ແຕ່ກີ້ແຕ່ກ່ອນວ່າ ເພິ່ນຫັ້ນບາບ. ບໍ່ແມ່ນດອກ ຕັ້ງຄົນເຖົ້າບໍ່ເບິ່ງກໍໄດ້ດອກໝໍນະ ຂ້ອຍບໍ່ປານໃດເດ້. ໂດຍ ໂດຍ ໂດຍ. ນັ້ນເດ້ ລາວເຖົ້າລະ ພີ່ນ້ອງ ແມ່ຕູ້ທາ ໂອ້ ນອນຢູ່ເທິງ ພີ່ນ້ອງເອີຍ. ອັນຕະລາຍເນາະ ເຈົ້າກໍ ນັ່ງນີ້ລະ ບໍ່ມີເງິນຕິດຖົງແລ້ວເນາະ ບໍ່ມີງານແບບນີ້. ໂດຍ ບໍ່ມີ. ພໍ່ແມ່ເຂົາໜີປະ ແລ້ວກໍມາຢູ່ພີ້. ຈັກແນວເດີ ເງິນຄຳກໍ ຂ້ອຍເອົາໃຫ້ເຈົ້າໃສ່ຖົງໄວ້ຊື້ຢູ່ຊື້ກິນເດີ 50 ພັນ. ອັນເຈົ້າໄປທຳງານເບິດມື້ພຸ້ນເດ້ນີ້ 50 ພັນນີ້ ເອົ້າ. ໂດຍ ໃຫ້ເຈົ້າຮັ່ງເຈົ້າມີເດີ. ເອົາ ສູ້ຕໍ່ໄປເດີ. ໂດຍ ຂ້ອຍກໍໄດ້ໃຫ້ ໂດຍ ນ້ຳໃຈເລັກໆນ້ອຍໆ. ໂດຍ. ຖ້າເກີດວ່າມີຜູ້ໃຫຍ່ໃຈດີເພິ່ນເບິ່ງເຫັນ ເພິ່ນຢາກຊື້ເຂົ້າຊື້ນ້ຳໃຫ້ ຂ້ອຍຊິມາຊື້ເຂົ້າໃຫ້ເດີ. ໂດຍ. ເຈົ້າຢາກໄດ້ທີ່ສຸດນະແມ່ນຫຍັງຕອນນີ້ນະ? ຢາກໄດ້ທີ່ສຸດກໍຢາກໄດ້ເຮືອນ ແລ້ວກໍຢາກໄດ້ເຂົ້າກິນ. ຫຼາຍອັນຢູ່ດອກເນາະ. ໂດຍ. ທີ່ສຳຄັນທີ່ສຸດກໍເຂົ້າກິນຫັ້ນລະຕອນນີ້ເນາະ. ໂດຍ ໂດຍ. ເພາະວ່າມັນຈຳເປັນໄດ໋ ເຂົ້າ ບໍ່ມີເຂົ້າເທື່ອ ເຮົາບໍ່ສຳບາຍຂຶ້ນມາ ບໍ່ມີຜູ້ໄປຫາເລີຍເນາະ. ໂດຍ. ອັນນີ້ແຫຼະ ຮ່າງກາຍເຈົ້າກໍແຂງແຮງ. ໂດຍ. ເຮັດດີ ໂອເຄ ສູ້ເດີ ຊັ້ນນະ ຂ້ອຍຊິໄດ້ກັບແລ້ວ ມັນຄ່ຳແລ້ວເດ້ນີ້. ໂດຍ ໂດຍ ໂດຍ. ຂ້ອຍກໍມາແຕ່ວັດພຸ້ນລະ ໂດຍ ກໍເລີຍເອົາຂອງກິນມາແວ່ໃຫ້ເຈົ້າເລີຍ. ໂດຍ. ຢູ່ດີມີແຮງ ສະບາຍດີ. ສະບາຍດີ. ພີ່ນ້ອງເອີຍ ກໍໂອເຄເດີ ຄລິບນີ້ກໍໄດ້ ຊິປະມານນີ້ລະເນາະ. ທາງບ່າວບອດກໍຊິໄດ້ຂໍຈົບຄລິບລົງ ຊິໄດ້ກັບລະ ຕາເວັນກໍຕົກແລ້ວ ຄ່ຳລະເດ້ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ກັບກ່ອນບາດນີ້. ຈັ່ງໃດກໍຢູ່ດີມີແຮງ FC ທຸກທ່ານເດີເນາະ.